ບາດນີ້ນ້ອງໝາຍ ເປີດພະ ອ່ະ ຊ່ອຍກັນແດ່ລຸງເອີຍ. ອ່ະ ເຂົ້ານະບໍ່ແມ່ນເດີ. ເອົາ ຮັບເອົານະແມ່ຫີນ. ເອີຍ ໝໍ້ຫີນກໍພໍ ໝໍ້ຫີນ ໂຕນີ້ບໍ່ແມ່ນບໍ່? ແມ່ນ ອັນນີ້ແມ່ນ ກັບອັນນີ້ ບ່ອນຢູ່ບ່ອນນອນນະລຸງ. ປະໄວ້ຢູ່ພຸ້ນກ່ອນກໍໄດ້ ບ່ອນເຮົາເທນະ. ໃສ່ລຸງແກ້ວ ພີ່ນ້ອງເອີຍ. ສ່ຳພໍ່ບາດນີ້ ລຸງແກ້ວເປັນພໍ່ເດີ. ເອີ້ນລຸງແກ້ວເປັນພໍ່ຊະບາດນີ້. ລູກຫຼາຍຂະໜາດລຸງແກ້ວບາດນີ້. ເຂົ້າກິນບໍ່ມີ ຊິຊື້ເອົາບໍ່? ຊິໄປຊື້ເອົາບາດນີ້. ໂດຍ ແຕ່ຊື້ບໍ່ຫຼາຍ ຊື້ 3-4 ແສນ. ປະມານ 20 ໂລນີ້ພໍຢູ່ບໍ່ ມື້ຂຶ້ນເຮືອນລຸງແກ້ວ? ພໍຢູ່ ສ່ຳ 20 ໂລໄດ້ຢູ່ດອກ. ເຕັ້ນ ເຕັ້ນບໍ່? ດອງຂຶ້ນແລ້ວເນາະ. ເຢ້ ເຢ້ ເພງກໍມ່ວນຊ້ຳເນາະ ເພງກໍໄດ້. ສອບເນາະ ພໍຢູ່ດອກເນາະ. ໂດຍ 20 ໂລ. ອັນໂຕນີ້ນີ້ຈັກຂອງໃຜໂຕນີ້ ສາມຊອກ. ໂອ້ເນາະ ມີຄົນສັ່ງ. ໂດຍ ມີຄົນສັ່ງມາຢູ່ແຖວນີ້ແຫຼະ. ໂອ້ ນ້ອງໝາຍ ນ້ອງໝາຍກຳລັງດີໃຈເອີຍ. ເອີ ຢາກໃຫ້ນ້ອງໝາຍໄດ້ຫຼາຍ ໂອ້ຍ ຈະມີຢູ່ ພໍໄດ້ ກິນຫຼາຍມື້ຫຼາຍວັນເນາະ. ແມ່ນ. ຮັລໂຫຼ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນທຸກຄົນເອີຍ ມືດຟ້າມືດຝົນ. ພີ່ນ້ອງເອີຍເນາະ ທຸກຄົນ ມື້ນີ້ກໍວັນທີ 8 ເດືອນ 3 ວັນທີ 8 ເດືອນ 3 ປີ 2025 ຄັນຢູ່ລາວກໍເປັນວັນແມ່ຍິງເດີພີ່ນ້ອງ ມື້ນີ້ເດີ ວັນແມ່ຍິງ. ຕອນນີ້ກໍເວລາ 14 ໂມງ 00 ພໍດີເລີຍ. ກຳລັງເດີນທາງໄປເຮືອນນ້ອງໝາຍເດີທຸກຄົນເດີ. ເອົາ ດຽວກັບກ້ອງ ສະບາຍດີທຸກຄົນກ່ອນບາດນີ້. ມາໃນຊຸດສີແດງທຸກຄົນມື້ນີ້. ທັກທາຍສະບາຍດີເດີພີ່ນ້ອງ ກັບສະບາຍດີສະຫວັດດີ FC ຂອງພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເດີ. ກໍຍິນດີຕ້ອນຮັບທຸກຄົນເລີຍເນາະ ເຂົ້າສູ່ຊ່ອງຢູທູບຕຸສິດປັນສຸກອີກຄືເກົ່າ. ຫ່າງຫາຍກັນໄປຢູ່ສອງມື້ເນາະທຸກຄົນເນາະ ສອງມື້. ມື້ນີ້ເປັນມື້ທີສາມ. ຄິດຮອດເດ້ພີ່ນ້ອງເອີຍເນາະ ຄິດຮອດ FC ທຸກຄົນເດ້ ຄິດຮອດເດີພີ່ນ້ອງເດີ. ຈັ່ງໃດກະຢ່າພ້າວຫຼົງ ຢ່າພ້າວລືມກັນເດີ. ເຫັນວ່າບໍ່ໄດ້ສູ່ລົງຄລິບກະເນາະ ຢ່າເພິ່ງລືມກັນເດີພີ່ນ້ອງເອີຍ. ຄິດຮອດຕຸສິດນະ ໃຈເປັນໃຈ ເປັນຊິວິວໆຢູ່ແຫຼະພີ່ນ້ອງເອີຍເນາະ. ມັນຈາກທີ່ເຄີຍຖ່າຍຄລິບມື້ໜຶ່ງນີ້ ສາມສີ່ຄລິບ ຫົກເຈັດຄລິບ ແຕ່ວ່າມາປັດຈຸບັນກະມັນບໍ່ມີຮອດເວລາແລ້ວບາດນີ້ທຸກຄົນ. ຄືຮູ້ເນາະ ຫັນໜ້າເຂົ້າໄປໃສ່ໂຮງສີນີ້ແຮ່ງຕັ້ງໜ້າຕັ້ງຕາເຮັດວຽກ ແລ້ວກະສຶກສາທຸລະກິດພີ່ນ້ອງ. ເລີຍບໍ່ໄດ້ມີເວລາຖ່າຍຮອດຄລິບ. ແລ້ວບັດນີ້ສົມມຸດວ່າເຮົາຊິຖ່າຍ ຖ້າຫາກເຮົາຊິຖ່າຍຄລິບ ຖ່າຍແຕ່ຊື້ເຂົ້າຊື້ນ້ຳຫຼາຍກະຢ້ານ FC ເບື່ອ ທຸກຄົນ ຢ້ານທຸກຄົນເບື່ອ ຢ້ານທຸກຄົນເບື່ອ ກໍເລີຍບາດຖ່າຍ ບາດບໍ່ຖ່າຍແດ່ ແລ້ວກະລູກຄ້າຫຼາຍແດ່ ຢ້ານມັນຊ້າ ທຸກຄົນເຂົ້າໃຈບໍ່ເນາະ? ຢ້ານມັນຊ້າຫັ້ນນະທຸກຄົນ ຢ້ານຊ້າເພິ່ນ ຢ້ານເພິ່ນຟ້າວ ເຮົາກໍເລີຍບໍ່ໄດ້ສູ່ຖ່າຍນະ ຕຸສິດກໍໄດ້. ທຸກຄົນ ຕອນນີ້ເດີນທາງເນາະ ໄປຫານ້ອງໝາຍ ຄືມື້ນີ້ກຳລັງຊິໄປຫານ້ອງໝາຍ ເພື່ອວ່າຊິໄປຊ່ອຍນ້ອງໝາຍ ໃຫ້ນ້ອງໝາຍນີ້ຂົນ ເປັນເຄື່ອງຂອງເນາະ ຄົນເປັນປະເພດແບບໝໍ້ແຫກແຕກກະໂປະ ແມ່ນຫຍັງ ແມ່ນຫຍັງຕ່າງໆ ແຕ່ອັນໝໍ້ແຫກແຕກກະໂປະ ແບບວ່າເປັນໝໍ້ ເປັນກາສອກກາຊາມ ເປັນຖ້ວຍບ່ວງ ຜ້າຫົ່ມຜ້າແພ ທີ່ຜູ້ໃຫຍ່ທີ່ເພິ່ນເຄີຍຊື້ໃຫ້ ພໍ່ສົມເພັດຊື້ໃຫ້ເນາະ ຕົວທີ່ຍັງບໍ່ໄດ້ໃຊ້ກໍມີ ແລ້ວເຮົາຊິເອົາໄປເຮືອນໃໝ່ ເປັນເຕົາເປັນຫຍັງພີ່ນ້ອງ ເພາະວ່າບາງຄົນອາດຊິວ່າ ເອົ້າ ເປັນຫຍັງຄືບໍ່ປະໃຫ້ເພິ່ນໃຊ້ຢູ່ຫັ້ນເລີຍ ໂຕທີ່ໃຊ້ແລ້ວ ໜຶ່ງນະ ມັນເປັນແນວນີ້ທຸກຄົນ ອະທິບາຍກ່ອນເນາະ ເພາະວ່າຕຸສິດນະ ເຮັດດີສ່ຳໃດກະຖືກດ່າ ແຕ່ກະຕ້ອງອະທິບາຍໃຫ້ FC ທີ່ໜ້າຮັກຟັງເນາະ. ສ່ວນຄົນທີ່ຢາກດ່າກໍປ່ອຍເຂົາ ມັນເປັນກຳຂອງເຂົາ ມັນເປັນ ເຂົາເອີ້ນວ່າເປັນກຳ ແລະກະເປັນ ເຂົາເອີ້ນວ່າອີ່ສັງກໍ ພີ່ນ້ອງ ຄິດບໍ່ອອກ ປົມດ້ອຍ ເປັນປົມດ້ອຍ ເປັນປົມດ້ອຍເຂົາ ເຂົາເຄີຍເຈີມາແບບນັ້ນ ກໍປ່ອຍເຂົາເນາະ ແລະກະໜຶ່ງມາເຂົາກໍແບບວ່າອາດຊິບໍ່ຄ່ອຍມີການສຶກສາ ພີ່ນ້ອງເອີຍເນາະ ກໍປ່ອຍເຂົາໄປໂຕນະ ບໍ່ວ່າກັນ ແຕ່ອະທິບາຍໃຫ້ FC ຂອງຕຸສິດເຂົ້າໃຈເນາະ ຍ້ອນວ່າ ກໍຊິເອົາໄປນະ ມັນແບບນີ້ ຕຸສິດປະກາດໄວ້ຢູ່ຕົງນີ້ເລີຍວ່າງົບນ້ອງມາຍນະ ບໍ່ມີ ງົບຊິຂຶ້ນເຮືອນທຸກຄົນ ງົບຊິຂຶ້ນເຮືອນນະ ມີແຕ່ 1,500 ບາດນຳຕຸສິດດຽວນີ້ນະ ມີແຕ່ 1,500 ບາດແຫຼະ ບໍ່ຈັກແມ່ນຫຍັງກໍຍັງບໍ່ມີເລີຍເດ້ ກະຊາມ ຄຸໃສ່ນ້ຳອາບໃນຫ້ອງນ້ຳກໍບໍ່ມີ ຊິໄດ້ແບ່ງໄປຊື້ຕົວນັ້ນນຳ ແລ້ວກະບັດນີ້ນີ້ ຖ້າວ່າຊິໄປຊື້ເບິດນະນະພີ່ນ້ອງ ຊິໄປຊື້ຖ້ວຍ ບ່ວງ ກະຊາມ ເຕົາ ໝໍ້ ໝໍ້ຄາງ ໝໍ້ແກງ ມີຫຍັງອີກ ເຂົ້າຊິກິນຍັງບໍ່ມີພີ່ນ້ອງທຸກຄົນເນາະ ເຂົ້າ ຂອງກິນອີກ ຂອງກິນ ມື້ທີ່ຂຶ້ນເຮືອນ ພິທີຫັ້ນນະພີ່ນ້ອງເນາະ ກະບໍ່ມີ ແລ້ວກະບັດນີ້ນະ ເຄື່ອງປະກອບພິທີອີກເດ້ທຸກຄົນ ຈັກເປັນອີ່ສັງແດ່ ແບບພິທີເຄື່ອງຂຶ້ນເຮືອນຫັ້ນນະ ກໍບໍ່ຈັກດອກ ມັນກໍມີຫຼາຍອັນປະກອບເຂົ້າກັນ ຕຸສິດບອກໄວ້ເລີຍວ່າ ເງິນ 1,500 ບາດນະ ບໍ່ພໍ ບໍ່ພໍບາດນີ້ ແຕ່ຕຸສິດກໍຊິເຮັດໃຫ້ພໍເນາະ ສ່ຳງົບ ມີສ່ຳງົບ ເຮັດສ່ຳງົບເນາະ ມັນບໍ່ມີໄດ້ສະທຸກຄົນ ເຮັດໄດ້ສະເນາະ ມັນກະ ແລ້ວກະຜູ້ໃຫຍ່ເນາະ ທີ່ເພິ່ນຊ່ອຍ ເທິງຊື້ດິນ ເທິງເຮັດເຮືອນ ເຈາະນ້ຳ ຫຼາຍອັນຫຼາຍຢ່າງນີ້ກະ ອັນນີ້ຕຸສິດບໍ່ກ້າຂໍເພິ່ນແລ້ວເນາະ ອັນນີ້ບອກຕົງໆເນາະ ບໍ່ກ້າຂໍເພິ່ນ ແລ້ວກະນີ້ແຫຼະເນາະ ກະຢາກໃຫ້ນ້ອງເພິ່ນຮູ້ວ່າ ຢາກໃຫ້ຮູ້ຄຸນຄ່າຂອງເງິນນຳຫັ້ນແຫຼະພີ່ນ້ອງ ວ່າມັນບໍ່ມີຫຍັງຊິໄດ້ມາງ່າຍໆ ເຖິງເຮືອນຊິແລ້ວ ຫ້ອງນ້ຳແລ້ວ ມີນ້ຳມີໄຟໃຊ້ ບັດເຈົ້າຢາກຂຶ້ນເຮືອນກໍຕ້ອງໄດ້ໃຊ້ເງິນ ທຸກສິ່ງທຸກຢ່າງເນາະ ຕ້ອງໃຫ້ນ້ອງມາຍຕື່ນໂຕ ແລ້ວກໍກະຕືລືລົ້ນເນາະ ແຕ່ກໍເປັນຕາອີ່ຕົນເດ້ພີ່ນ້ອງເອີຍ ເປັນຕາອີ່ຕົນນ້ອງມາຍນະ ຄືຮູ້ແຫຼະພໍ່ກະ ອັນນີ້ແຫຼະເຂົາເອີ້ນວ່າ ເສົາຫຼັກບໍ່ເປັນຕາສະເທດ ຫຼືວ່າເວົ້າໂປກໆແບບບ້ານເຮົາກໍບໍ່ເປັນຕາສະແຕກເນາະ ກ່ຽວກັບການວົນວຽນໄປກິນແຕ່ເຫຼົ້າ ໄປກິນແຕ່ເຫຼົ້າ ແທນທີ່ຊິເອົາຫຼານຊ່ອຍ ເອົາຫຼານຊ່ອຍລູກ ໃຫ້ລູກໄປທຳມາຫາກິນ ຖ້າເບິ່ງບັດນີ້ເນາະ ສົມມຸດວ່ານ້ອງມາຍຍ້າຍໄປຢູ່ເຮືອນ ແຕ່ໂຕເອງນີ້ ລາວຊິເຮັດຈັ່ງໃດບາດນີ້ ໜັກ. ໂອ້ ແຕ່ເກົ່າຍັງວ່າມີ ແຕ່ເກົ່າຍັງວ່າຢູ່ນຳນ້ອງເນາະ ນ້ອງນ້ຳ ນ້ອງນ້ຳກະໄປ ພໍໄປຄົນລະທາງເລີຍບາດນີ້ ນ້ອງນ້ຳ ນ້ອງເທ ໄປຄົນລະທາງ ກະຍ້ອນຫຍັງເນາະ ປັດໄຈໜຶ່ງກະ ມັນກໍຫຼາຍຢ່າງເນາະ ອາດຊິເປັນຍ້ອນພໍ່ເຂົາກໍບໍ່ຢາກຢູ່ ເຂົາກໍບໍ່ຢາກເຫັນນະນະທຸກຄົນເນາະ ບາງທີເນາະ ອັນນີ້ເຮົາກໍຈັກຊິວ່າແນວໃດ ແຕ່ກໍບໍ່ໄດ້ວ່າ ບໍ່ໄດ້ໂທດລາວໄດ້ ແບບ ອັນລາວຈະກິນມັນກໍເລື່ອງຂອງລາວດອກ ແຕ່ເວນແຕ່ກຳລາວ ແລ້ວແຕ່ເຂົາ ເຮົາດຶງເຂົາຂຶ້ນບໍ່ໄດ້ດອກເນາະ ອັນນີ້ແຕ່ວ່າສົມທຽບວ່າ ອີ່ຕົນນ້ອງມາຍ ຄືໃນຕອນນີ້ນີ້ ຄືວ່າໜັກໜາເນາະ ໜັກໜາເຕີບໜຶ່ງ ແລ້ວກໍມີຄອມເມັນ FC ບາງຄອມເມັນວ່າ ຢ້ານນ້ອງມາຍຢູ່ດົນໄປ ຈັກໜ້ອຍຊິຂາຍເຮືອນຂາຍຫຍັງ ຂາຍດິນຂາຍເຮືອນ ເລື່ອງຂາຍນີ້ຂາຍບໍ່ໄດ້ເດີພີ່ນ້ອງ ຂາຍບໍ່ໄດ້ ເພາະວ່າຕຸສິດໄດ້ຂຽນໃນໝາຍເຫດຕົງນັ້ນແລ້ວວ່າ ຫ້າມຂາຍເນາະ ຖ້າຂາຍຕ້ອງຂ້ອຍອະນຸມັດໃຫ້ ແລ້ວຈັ່ງຂາຍເນາະ ແບບນັ້ນພີ່ນ້ອງເອີຍເນາະ ກໍຖືວ່າ ກໍຈຳເປັນເນາະພີ່ນ້ອງເນາະ ຕ້ອງໄດ້ຂຶ້ນຫັ້ນແຫຼະ ຕ້ອງໄດ້ຂຶ້ນເຮືອນ ຂຶ້ນຊ່ຳແລ້ວເປັນພິທີເນາະ ເຮົາກະຊິບໍ່ໄດ້ບອກຫຼາຍຄົນ ກະຂຶ້ນຊ່ຳພິທີແລ້ວກະແລ້ວ ແລ້ວກະໃຫ້ນ້ອງມາຍເພິ່ນຢູ່ ກະເບິ່ງໄປວ່າເພິ່ນຊິຢູ່ແນວໃດເນາະ ກະຊິມອບຕໍ່ໃຫ້ ແລ້ວແຕ່ບຸນແຕ່ເວນແຕ່ກຳເນາະ ເພາະວ່າຕຸສິດກະເຮັດໜ້າທີ່ໄດ້ຊ່ຳນີ້ ແລ້ວກະຊິໄດ້ຍຸຕິເນາະ ຕຸສິດກະ ແລ້ວກະອາດຊິບ່າວວຽງຫັ້ນແຫຼະພີ່ນ້ອງເອີຍ ບ່າວວຽງກໍຍັງໄປຢູ່ເນາະ ບ່າວວຽງ ແລ້ວກະຢູທູບເບີແຕ່ລະຄົນຫັ້ນແຫຼະທີ່ເຂົ້າໄປເບິ່ງແຖວນັ້ນເນາະ ອາດຊິເປັນບ່າວຈິດແດ່ ຫຼາຍໆຄົນ ແລະບັດນີ້ນີ້ ຄືເຂົ້ານີ້ພີ່ນ້ອງ ເຂົ້ານີ້ກໍຍັງບໍ່ມີນີ້ ເຂົ້າຊິມານີ້ ເຂົ້າຊິມາກິນຂຶ້ນເຮືອນນີ້ ກໍຄິດວ່າຄືຊິບໍ່ມີ ກໍເລີຍແມ່ຕຸສິດເນາະ ຍາຍສອນເພິ່ນກໍເລີຍອີ່ຕົນຊາດເນາະ ຕຸສິດກໍໄດ້ປຶກສາແມ່ ແມ່ກໍເລີຍອີ່ຕົນ ເວົ້າງ່າຍໆ ເພິ່ນກໍອີ່ຕົນ ຕົນຊາດດູຕົນ ກໍເລີຍຊ່ອຍຕຸສິດນີ້ ຊ່ອຍເອົາເຂົ້າຢູ່ໂຮງສີ ຊ່ອຍນ້ອງມາຍ 20 ກິໂລ ພີ່ນ້ອງເອີຍເນາະ ຊ່ອຍຊ່ຳຊ່ອຍໄດ້ເດ້ພີ່ນ້ອງເອີຍ ຊ່ອຍນ້ອງມາຍ 20 ກິໂລ ພໍໄດ້ມາເຂົ້າໜຶ້ງເຂົ້າໃຫ້ ປັນສູ່ກັນກິນມື້ຂຶ້ນເຮືອນ ແລ້ວກະຂອງຈູຂອງກິນອີກ ໜັກຢູ່ເດ້ພີ່ນ້ອງ ຄິດໜັກຢູ່ເດ້ ອາດຊິຊື້ປາແຫຼະເນາະ ປານະມັນຈັ່ງພໍກັນກິນ ປາກໍຈັກໂລເທົ່າໃດເນາະ ກະໄຕ່ຕົນເນາະ ໄຕ່ຕົນແຫຼະພີ່ນ້ອງ ແຕ່ວ່ານັ້ນແຫຼະ ລະຊິໃຫ້ລາວຊ່ອຍຢູ່ດ້ວຍຕົວເອງໃຫ້ໄດ້ເດ້ພີ່ນ້ອງເອີຍເນາະ ມັນບໍ່ມີໃຜຊິຊ່ອຍໄດ້ຕະຫຼອດແຫຼະ ເວົ້າງ່າຍໆຊະ ມັນຄືຜູ້ໃຫຍ່ເພິ່ນກະ ເພິ່ນຊ່ອຍຊ່ຳນີ້ແລ້ວກະ ເພິ່ນອາດຊິມີທາງຢາກໄປຊ່ອຍຄົນອື່ນທີ່ອັນນັ້ນກວ່ານີ້ ແລ້ວກະຄືພໍ່ນ້ອງມາຍເປັນແບບນັ້ນນີ້ກະ ໂອ້ຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນອາດຊິເບື່ອແຫຼະພີ່ນ້ອງເອີຍເນາະ ອ່ະ ດຽວໄປພໍ້ກັນຢູ່ເຮືອນນ້ອງມາຍພຸ້ນແຫຼະເດີພີ່ນ້ອງ ດຽວຕຸສິດຊິຂັບລົດໄປກ່ອນເນາະ ອັນນີ້ກະເວົ້າໄປນຳ ຫຼືຂີ່ຊ້າໆໄປນຳ ດຽວໄປຮອດເຮືອນນ້ອງມາຍກະຊິໄດ້ຂົນເຄື່ອງຂອງຂຶ້ນລົດ ແລ້ວກະເອົາໄປໄວ້ຢູ່ເຮືອນໃໝ່ ປະມານນັ້ນພີ່ນ້ອງ ເຈີກັນເນາະທຸກຄົນເນາະ ດຽວຊິຂໍປິດກ້ອງໄວ້ກ່ອນ. ສະບາຍດີທຸກຄົນ ຕອນນີ້ກໍໄດ້ມາຮອດເຮືອນຂອງພໍ່ນ້ອງມາຍເປັນທີ່ຮຽບຮ້ອຍແລ້ວເນາະ ແຕ່ກໍຊິມີສຽງຕູ້ດັງແດ່ເດີພີ່ນ້ອງ ຄັນວ່າສຽງເພງເຂົ້າກໍຂໍໂທດຂໍອະໄພ ເພິ່ນອາດຊິຈັດງານ ງານດອງງານຫຍັງແຫຼະ ຮ້ອງເພງຢູ່ເດ້ ຮ້ອງເພງ. ສະບາຍດີນິວ ຊື່ຫຍັງກໍ ລືມຊື່ເພິ່ນແຫຼະ ຊື່ຫຍັງກໍ? ເນາະ ນ້ອງຊາຍຫຼ້າເພິ່ນນີ້ ນິວນະລູກເພິ່ນ. ສະບາຍດີນ້ອງມາຍ. ພໍດີກຳລັງຍາກເນາະ ປະບໍ່ໄດ້ເລີຍແມ່ນບໍ່? ໂດຍ ຫາກໍມາແຕ່ພຸ້ນມື້ກີ້ນີ້ ຄາບແອວຕະຫຼອດເລີຍ. ໂດຍ. ເບິດເທົ່ານີ້ບໍ່ຊິເອົາໄປ? ເບິດເທົ່ານີ້. ໝອນແມ່ນເດ້ຊະ ໝອນເດ້ຊະ ໝອນມູນນະ. ໝອນມູນເອົາມາ ໝອນມູນ. ມີສາດເດ້ ມີຢູ່ເດ້ ສາດໄວ້ປູກະເດ້ ສາດສອງຜືນສອງອັນ. ໃຊ້ພໍ່ເດ້ຊະ. ຄັບ ໄປກິນເຫຼົ້າອີກແລ້ວ ໄປເມົາເຫຼົ້າອີກແລ້ວ ເມົາແຕ່ເຊົ້າພຸ້ນບໍ່? ຢູ່ໃສຊະດຽວນີ້ນະ? ຮະ? ຢູ່ເທິງເຮືອນບໍ່? ນອນ. ມາ ມາ ເອົາມາ ມີຫຍັງເອົາມາເບິດ ໄປຂົນໄປໃສ່ລົດອ້າຍພຸ້ນ ໄດ້ຂົນຊ່ອຍ. ເຂົ້າເດ້ ເຂົ້າສານເດ້ ມີຢູ່. ເຂົ້າສານເບິດເລີຍ. ນີ້ ຊິເອົາເຂົ້າມາໃຊ້ສູ່ໝູ່ກິນຊະບັດນີ້ ຂຶ້ນເຮືອນ. ແລ້ວເຮົາຊິຊື້ ຊິຊື້. ໂດຍ. ມີເງິນເທົ່າໃດຊະດຽວນີ້? ຊິຂໍນຳນ້ອງນ້ຳ. ນ້ອງນ້ຳໄປຫາເງິນ. ໂດຍ. ເພິ່ນໄດ້ເງິນແລ້ວບໍ່? ໃຫ້ເພິ່ນເບີກ. ເພິ່ນຊິຝາກມາແນວໃດຊະ? ໃຫ້ເພິ່ນເບີກ ໃຫ້ເພິ່ນຝາກມາ. ໄປເວົ້າກັນຕໍ່ຢູ່ເຮືອນພຸ້ນແຫຼະ. ເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ເບິດແລ້ວ ເບິດແລ້ວບໍ່? ນຸ່ງສົ່ງໃຫ້ນ້ອງນິວ. ນຸ່ງສົ່ງໃຫ້ນ້ອງນິວກ່ອນ. ເບິ່ງ ມາຖາມ ບໍ່ຕ້ອງອາຍ ຕ້ອງອາຍ ອ້າຍເບິ່ງ ເບິ່ງ ມາພີ້ ຂຶ້ນໜ້າມາ. ອັນ ໄປຂຶ້ນເຮືອນໃໝ່ນີ້ ຊິຢູ່ນຳເອື້ອຍບໍ່ ຫຼືວ່າຢູ່ນຳພໍ່? ຮະ? ຢູ່ນຳເອື້ອຍບໍ່? ຮະ? ເອື້ອຍບໍ່ ຫຼືພໍ່? ຍັງຢາກຢູ່ນຳພໍ່ຄືເກົ່າບໍ່? ບໍ່? ຮະ? ຫັ້ນ ເອົາຂຶ້ນ ເອົາຂຶ້ນ ມັນຕົກຂີ້ດິນແລ້ວ ເອົາຂຶ້ນ. ອາຍຜູ້ນີ້ບໍ່ກ້າເວົ້າ. ບໍ່ຫຳ ຊິເລືອກຢູ່ນຳພໍ່ບໍ່ ຫຼືຢູ່ນຳເອື້ອຍ? ຮະ? ເຮີ້ຍ ບໍ່ປາກຊັບ. ໄປ ຍໍໄປຂຶ້ນລົດກ່ອນໄປ ໄປ ຍໍໄປ ໄປເອົາໄປຂຶ້ນລົດ. ນີ້ພີ່ນ້ອງເນາະ ດຽວເອົາໄປໃຫ້ເພິ່ນກ່ອນ. ໜັກເຕີບຕົວນີ້ ໄປ ໄປ ຍ່າງ ຍ່າງ ມາເລີຍ. ໂອ້ ຜົມກໍຍາວ ຜົມກໍຍັງບໍ່ໄດ້ຕັດຊ້ຳ ຜົມກໍ ໂອ້ຍ ໄຂກ່ອນ. ເຮີ້ຍ ເບິ່ງພຸງພວກ ມາ ມາ ຊິຊ່ອຍມາ. ໂອ້ ໜັກຊ້ຳ. ເອົ້າ ແຕກໄດ້ເນາະ. ເອີຍ ຂຶ້ນ ຊັດຂຶ້ນໂຕນະ ຊັດຂຶ້ນໄດ້ບໍ່? ຢູ່ນະ. ເອົາຂຶ້ນ ເອົາຂຶ້ນ ເອີ. ເບິດບໍ່? ເບິດແລ້ວ. ເມືອໄປນຳອ້າຍເລີຍບໍ່? ໂດຍ. ໄປຂຶ້ນ ຂຶ້ນ ຢ້ານບໍ່ຈັກ ບໍ່ຕ້ອງໃຫ້ ຂຶ້ນໂລດ. ໂດຍ. ເຈົ້າຂຶ້ນກ່ອນ ອ້າຍຊິຈັບໃຫ້. ຂຶ້ນ. ໂອ້ ເຂົ້າໃນພຸ້ນ ນັ່ງກະເປົາເຂົ້າພຸ້ນໄປໂລດ. ເອີ ໂອ້ ເຂົາໄປນັ່ງກະເປົາເຂົ້າພຸ້ນເດີ. ມັນຕົກເດ້. ນັ່ງຖ້ວຍຕົວເອງ ຖ້ວຍແຕກເດ້ເດີ. ນັ່ງໂລດ ກະເປົາເຂົ້ານະ ນັ່ງໂລດ. ໂອ້ ໂອ້ຍ ພີ່ນ້ອງເອີຍເນາະ ຄືຕຸສິດບໍ່ໄດ້ຢາກຮ້າຍ ບໍ່ໄດ້ອີ່ຫຍັງນ້ອງໝາຍຈັກດີ້ເດ້ພີ່ນ້ອງ ກັບເດັກນ້ອຍນີ້ ເຂົາບໍ່ຮູ້ຫຍັງ. ຕຸສິດຢາກຮ້າຍຜູ້ໃຫຍ່ ຄົນທີ່ເປັນເສົາຫຼັກຫັ້ນນະພີ່ນ້ອງ ອ້າງນັ້ນອ້າງນີ້ ໂອ້ຍ ຕາຍ ຕາຍ ຕາຍ. ຕິດເຫຼົ້າເນາະ ຄືວ່າແຫຼະ ເຮັດແນວໃດ ກຳຂອງເຂົາ. ເຮົາໜ້າທີ່ກະເອົານ້ອງມາຍແຍກອອກຈາກລາວ ກະໃຫ້ລາວກິນເຕັມທີ່ບາດນີ້. ບາດນີ້ສົມມຸດວ່າ ຖ້າຫາກວ່າຜູ້ໃຫຍ່ຊ່ອຍກະສຸດແລ້ວແຕ່ນ້ອງມາຍເນາະ ແຕ່ເປັນໄປໄດ້ນີ້ ຖ້າວ່າຜູ້ໃຫຍ່ແບບຊ່ອຍແນວຢູ່ແນວກິນກະໃຫ້ລາວກິນແຕ່ກັບລູກລາວເນາະ ຊົ່ວຫຼາຍກະໃຫ້ຫາກິນເອງ. ຜູ້ໃດຊົ່ວ ບໍ່ແມ່ນວ່າຊົ່ວເນາະ ຜູ້ໃດມັກແນວໃດກະໃຫ້ຫາກິນເອງ. ມັກແບບວ່າມັກກິນເຫຼົ້າ ກະກິນແຕ່ເຫຼົ້າ ບໍ່ຕ້ອງກິນເຂົ້າ ກິນເຫຼົ້າ ກິນໄປເລີຍ ກິນເຕັມທີ່ໂລດ ແຕ່ບໍ່ໃຫ້ມາກິນເຂົ້າກິນນ້ຳເນາະ. ແບບນັ້ນ ເຂົ້າກິນນີ້ກະບໍ່ມີນີ້ ເບິດແລ້ວນີ້ ນ້ອງມາຍວ່າ. ແຕ່ວ່າຕຸສິດນີ້ຍັງບໍ່ໄດ້ບອກວ່າເອົາເຂົ້າໃຫ້ ເພິ່ນວ່າຊິເບີກເງິນນຳນ້ອງນ້ຳໄດ້ຊື້. ກາຍເຮືອນດອງເນາະ ເພງຕຶບໆໆໆໆ ໄປ ໂອ້ຍ ຊີວິດເກີດເປັນມະນຸດນີ້ເນາະ ທຸກຄົນເນາະ. ຊິເປັນແນວໃດກະເປັນກຳລັງໃຈໃຫ້ກັນນັ້ນແຫຼະເນາະ ສຳຄັນ ເປັນກຳລັງໃຈໃຫ້ກັນນັ້ນແຫຼະ. ເຖິງວ່າຊິຊ່ອຍບໍ່ໄດ້ເບິດທຸກຢ່າງ ກະຊ່ອຍເປັນກຳລັງໃຈແບບຊັ້ນຊະ. ອັນນີ້ກຳລັງງູເຂົ້າມາເຮືອນ ເພິ່ນຂຶ້ນລົດນຳເດ້ ມື້ນີ້ເພິ່ນຂຶ້ນກະບະລົດນຳເດ້. ຕຸສິດກະຊ່ອຍໄດ້ບໍ່ຫຼາຍພີ່ນ້ອງ 20 ໂລ 20 ກິໂລນີ້ກະ 20 ກິໂລ ເກືອບເທົ່າໃດກໍ 300,000 ບໍ່ ປະມານນັ້ນແຫຼະພີ່ນ້ອງ. ທາງ ເຮືອນລາວກໍງາມ ສີຂາວງາມຄັບ ຄວັນບູລີ ສີຄວັນບູລີ. ເຫັນນ້ອງຈ້ອຍຜູ້ຊ່ວຍ ໂອ້ຍ ກຳລັງເຮັດວຽກ. ເອົ້າ ສະບາຍດີ ເປັນແນວໃດ? ບໍ່ໄດ້ຂາຍເຂົ້າບໍ່ມື້ນີ້? ໄປຂາຍມາແລ້ວ ໄປຂາຍມາແລ້ວ ເປັນກຳມະກອນ ຊ່ວງນີ້ກຳມະກອນ ອັນນັ້ນຄືຄິດຮອດຢູ່ ໄປມາແລ້ວ. ຄືບໍ່ເຫັນອ້າຍເພິ່ນນະ ຢ່າລືມແຫຼະນີ້ວ່າ ຍັງ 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 ພານ້ອງເພິ່ນຂຶ້ນເຮືອນກ່ອນ. ໂອ້ ແລ້ວແລ້ວບໍ່? ແລ້ວບໍ່ແລ້ວ ວ່າຊິເມືອແລ້ວບັດນີ້ກະ ໃຫ້ມາຄ່ຳອີ່ຫຼີມື້ນີ້. ຄ່ຳບໍ່? ຄ່ຳແລ້ວມື້ນີ້ 3 ໂມງແລ້ວເດ້ ແລ້ວເດ້. ເຮົາກະຊິໄປງານດອງຕໍ່ຄືກັນ ເຮົາກະໄດ້. ບ້ານເຮົານະບໍ່? ບ້ານແມ່ເຖົ້າພຸ້ນແຫຼະ ເມືອນອນຢູ່ພຸ້ນບັດນີ້. ມີແຕ່ງານ. ໂອເຄ ເອົາ ໂຊກດີ ໂຊກດີເນາະ ໂຊກດີ ສະບາຍດີ. ເຮັດແຕ່ງຕົວຫຼໍ່ແທ້ນີ້. ອໍ ຄືແຕ່ງຕົວຫຼໍ່ແທ້ ມາແຕ່ໃສ? ໂດຍ ໂດຍ ມາແຕ່ໃສ? ນ້ຳດອງ ຕຶ້ມໆ ກິນນີ້ບໍ່? ໂດຍ ໂອ້ໂຫ ເຕັ້ນແດນນຳເຂົາເດ້ ຂ້ອຍເຫັນເຈົ້າເຕັ້ນເດີ ກິນນີ້ເດີ. ເຫັນເຕັ້ນແດນຢູ່ເດ້. ໄປເຮືອນນາງໝາຍພຸ້ນປະ ໄປເຮືອນນາງໝາຍພຸ້ນແຫຼະ. ເฮ้ ທາງພີ້ກໍສະບາຍດີເດີ. ໂດຍ ສະບາຍດີ. ໄປຈອດລົດກ່ອນເດີ. ໂດຍ. ລຸງແກ້ວນີ້ກໍດີເດ້ພີ່ນ້ອງເອີຍ ລາວດີເດ້ ລຸງແກ້ວນີ້ກໍໄດ້. ຄືວ່າແຫຼະພີ່ນ້ອງ ແຕ່ລະຄົນນີ້ຄວາມດີຄວາມຊົ່ວຂອງແຕ່ລະຄົນນະມີເບິດ ຕ່າງແຕ່ວ່າມີໜ້ອຍມີຫຼາຍ ຕົວໃດມີໜ້ອຍ ຕົວໃດມີຫຼາຍເນາະພີ່ນ້ອງເອີຍເນາະ. ບໍ່ມີໃຜຊິເພີເຟັກໄປເບິດທຸກຢ່າງ. ກະລຸງແກ້ວລາວກະບອກເພິ່ນ ລາວກະແນະນຳຫຼາຍໆອັນຫຼາຍໆຢ່າງຢູ່ດອກພີ່ນ້ອງ. ເຮືອນນາງຈ້ອຍງາມຊ່ຳເນາະ ກຳເພາະກຳແພງຫຍັງຄົບຄັກປານຫຍັງ. ໂອ້ ເຮືອນນາງຈ້ອຍຄັກອີ່ຫຼີ. ອັນນີ້ເຮືອນນ້ອງໝາຍ ອັນນີ້. ໂອ້ ລຸງ ແກ້ວເທແລ້ວອັນນີ້ເນາະ. ອໍ ແກ້ວເທອັນນີ້ແຫຼະ ນີ້ເທແລ້ວໜ້າຫ້ອງນ້ຳ. ໄປ ລົງກ່ອນບາດນີ້ພີ່ນ້ອງ. ລົດກ່ອນເນາະ. ໂອ້ຍ ປ້າ ສຽງຕູ້ຕຶ້ມໆຢູ່ອັນນີ້ເນາະ. ໂອ້ ອັນເດ ພີ່ນ້ອງ ລຸງແກ້ວລາວເທເດ້. ສັນຍະລັກເພິ່ນນີ້ມີທຸກບ່ອນເນາະ ອັນນີ້ເນາະ. ສັນຍະລັກຕີນຈຸ້ມເພິ່ນນີ້. ສະບາຍດີນ້ອງແກ້ວອີກເທື່ອໜຶ່ງເນາະ. ສະບາຍດີ. ລົງໄດ້ບໍ່ລະ? ມີແຕ່ ຍັງແຕ່ຄຸອາບນ້ຳເນາະ. ໂດຍ ຊິບັງຕູ້ໃນບ້ານເພິ່ນຢືມເດ້ ເຂົາເຈົ້າມາ. ເອົາມາສົ່ງບໍ່ທັນເທອັນນີ້ຊ້ຳ. ໂດຍ ເທແລ້ວ ເພິ່ນເອົາມາສົ່ງນຳຫຼັງ. ຊັ້ນໄດ້ເທໄປຂ້າງເລີຍແຫຼະເນາະ. ໂດຍ ບໍ່ເປັນຫຍັງ ລຸງແກ້ວເຮົາກໍເກັບໄວ້ກ່ອນ. ເກັບໄວ້ກ່ອນ ຖ້າມີງົບກໍຕໍ່ເຕີມ ກໍຕໍ່ເຕີມເລີຍ. ໂດຍ ເຈົ້າບໍ່ເຕັ້ນໃຫຍ່ໆກີ້ນີ້ ບໍ່ແມ່ນເນາະ? ໂດຍ ບໍ່ແມ່ນ. ເພງນີ້ເພງແດນບໍ່ກ້າເຕັ້ນນະ. ຫຼານເພິ່ນວ່າ ວ່າເພງແດນກໍບໍ່ກ້າເຕັ້ນແລ້ວ ເຢ້ ເຢ້ ແນວນີ້. ພ້ອມບໍ່ ນາງຫວາຍ ພ້ອມແລ້ວບໍ່? ໂດຍ ພ້ອມແລ້ວເນາະ ວັນຈັນນີ້ບໍ່ໄດ້ແມ່ນບໍ່ໄດ້ເລື່ອນເດ້. ໂດຍ ໂດຍ ແຕ່ກໍເຮົາກໍເຮັດຊ່ຳມີງົບຄືເວົ້າແຫຼະເນາະລຸງເນາະ. ໂດຍ ເຮົາບໍ່ໄດ້ ເຮົາເຮັດແບບມັນຖືກຮີດຖືກຄອງ ຖືກຜີຖືກສາງເນາະ. ໂດຍ ຖືກເຈົ້າຖິ່ນເຈົ້າຖານຄອບບໍ່ຄອບເພິ່ນແລ້ວກໍມາຢູ່ ແລ້ວຈັ່ງຄັນວ່າຜູ້ຫຼັກຜູ້ໃຫຍ່ຊ່ອຍຫຍັງ ເຮົາຈັ່ງຕໍ່ເຕີມໄປເນາະ. ໂດຍ ອັນນັ້ນຊະ ຍັງເມົາອີກບໍ່ມື້ນີ້ກະ? ເມົາຄືເກົ່າບໍ່? ໂດຍ ຄືບໍ່ໃຫ້ມາເຕັ້ນຢູ່ເພງຕຶ້ມໆ? ໂອ້ ເພິ່ນໄປພຸ້ນໃດ ເພິ່ນໄປງານດອງເຮືອນຢູ່ໃນແຄມທາງນີ້ ໂຕເພິ່ນເລີກແລ້ວ. ເມົາຫຼາຍມື້ແລ້ວບໍ່? ງານດອງ ໄປງານດອງກໍ ແປດມື້ເດືອນເຈັດ ຕັ້ງແຕ່ມື້ພຸ້ນ ຕັ້ງແຕ່ມື້ມີເລື່ອງມາພຸ້ນ ເມົາມາເລີຍ. ໂດຍ ມັນງານຄູ່ມື້. ອັນນີ້ບ່າວວຽງມາແລ່ນໄຟໃໝ່ໃຫ້ບໍ່? ໂດຍ ໃສ່ດອກຍາວໃຫ້ ໃສ່ດອກຍາວ ຜູ້ໃຫຍ່ທາງບ່າວວຽງໃສ່ດອກຍາວໃຫ້ ນີ້ດີແລ້ວເນາະ. ແລ້ວລະບໍ່ເນາະ? ຍັງ ຍັງບໍ່ທັນແລ້ວ. ຍັງບໍ່? ແຕ່ວ່າເບິ່ງເອົາ ເດັກນ້ອຍບໍ່ຢູ່ເນາະ ຊິໄດ້ຫາລຸງແກ້ວແລ້ວຂົນຊ່ອຍກັນບັດນີ້. ໂດຍ ປົງໃຫ້ຫຼິ້ນກ່ອນບໍ່ໄດ້ບໍ່ລູກນະ? ໃຫ້ໝູ່ນັ້ນເອົາຖ້າໄປ ໃຫ້ຫຼິ້ນກ່ອນໄປ. ມາເອົານ້ອງເດີຫີນ ມາ ຈັກມີຫຍັງແດ່? ບໍ່ມີເຂົ້າບໍ່? ເຂົ້າກິນນະເບິດແລ້ວ. ເບິດແລ້ວ. ໂອ້ ໄຫ້ເດ້. ປະບໍ່ໄດ້ເລີຍເດ້ພີ່ນ້ອງ ເຫັນບໍ່? ປະບໍ່ໄດ້ເລີຍ. ໂອ້ ຊິເຮັດຊິຫາຫຍັງອັນນີ້ແບບນີ້ ລຸງແກ້ວ? ຮະ? ໂອ້ ຈັກແນວເນາະ ຈັກແນວເລີຍບາດນີ້ນ້ອງໝາຍ ເປີດທາງ. ອ່ະ ຊ່ອຍກັນແດ່ລຸງເອີຍ. ອ່ະ ເຂົ້ານະບໍ່ແມ່ນເດີ. ເອົາ ຮັບເອົານະແມ່ຫີນ. ເອີຍ ໝໍ້ຫີນກໍພໍ ໝໍ້ຫີນ ໂຕນີ້ບໍ່ແມ່ນບໍ່? ແມ່ນ ອັນນີ້ແມ່ນ ກັບອັນນີ້ ບ່ອນຢູ່ບ່ອນນອນນະລຸງ ປະໄວ້ຢູ່ພຸ້ນກ່ອນກໍໄດ້ ບ່ອນເຮົາເທນະ. ໃຫ້ລຸງແກ້ວ ພີ່ນ້ອງເອີຍ. ສ່ຳພໍ່ບາດນີ້ ລຸງແກ້ວເປັນພໍ່ເດີ. ເອີ້ນລຸງແກ້ວເປັນພໍ່ຊະບາດນີ້ ລູກຫຼາຍຂະໜາດລຸງແກ້ວບາດນີ້. ອັນນີ້ ຜູ້ຊາຍເນາະ. ອັນນີ້ໄວ້ປູ ອັນນີ້ ເອົາມາ ໄດ້ຢູ່ບໍ່ຫີນ? ຍໍເບິ່ງດູ ຍໍ ຍໍ ມັນບໍ່ໄດ້ໜັກດອກ ຍໍ ຍໍນະແມ່. ແລ້ວອ່ອນ ຄິດວ່າໂຕອ່ອນຊ້ຳບາດນີ້. ຍໍທາງກົ້ນ ໂຕນະ ຍໍທາງກົ້ນ. ເຂົ້າກິນບໍ່ມີ ຊິຊື້ເອົາບໍ່? ຊິໄປຊື້ເອົາບາດນີ້. ໂດຍ ແຕ່ຊື້ບໍ່ຫຼາຍ ຊື້ 3-4 ແສນ. ປະມານ 20 ໂລນີ້ພໍຢູ່ບໍ່ ມື້ຂຶ້ນເຮືອນລຸງແກ້ວ? ພໍຢູ່ ສ່ຳ 20 ໂລໄດ້ຢູ່ດອກ. ອ້າຍຊ່ອຍເດີ 20 ໂລເດີ. ອ້າຍເອົາມາໃຫ້ແຫຼະ ຢູ່ກະບະລົດນະ 20 ໂລ. ດີໃຈຢູ່ບໍ່? ດີໃຈ. ແມ່ລາວເບິ່ງຄລິບລາວອີ່ຕົນລຸງແກ້ວ ລາວກໍເລີຍຊ່ອຍ 20 ໂລ. ໂດຍ ແລ້ວກະເງິນທີ່ເຫຼືອກະຊື້ນະ ຊື້ຫຍັງແດ່ລຸງ? ບາດນີ້ຍັງໂຕພິທີເຮົາເຮັດຂຶ້ນນະ ກະບໍ່ເຮັດມາກມາຍດອກ ມີແຕ່ຊື້ຂອງຢູ່ຂອງກິນນັ້ນແຫຼະ. ໄປສັ່ງອັນພິທີອັນນັ້ນນະ ອັນຊື້ໄປສັ່ງແນວຂຶ້ນເຮືອນນະ ແມ່ນຫຍັງ ບໍ່ໄດ້ມີຫຍັງບໍ່? ໂອ້ ມີແຕ່ໂຕແລ້ວກໍຂຶ້ນເອົາ ເວົ້າເອົາໃນປາກແຫຼະເນາະ. ໂດຍ. ຍອດອັນ ຍອດກ້ວຍຍອດອ້ອຍກໍຫາເອົາເນາະ. ຫາເອົາ. ນີ້ເນາະ ສ່ຳນີ້ກໍໄດ້ແຫຼະເນາະ. ໂດຍ. ກັບເຮົາຊິຊື້ແຕ່ຄຸໂຕອາບນ້ຳຫັ້ນແຫຼະມາໃຫ້ ເປັນເງິນໄດ້ 1,500 ນີ້ໃຫ້ມັນພໍເປັນຂອງຢູ່ຂອງກິນເນາະ. ໂດຍ. ແລ້ວກໍນ້ຳກິນ ນ້ຳກິນ ຊື້ເປັນຕຸກນ້ອຍເນາະ ມາຢາຍກັນກິນ. ໂດຍ. ກັບຕຸກໃຫຍ່ນີ້ ຕຸກເທົ່າໃດເຮົາຊື້ຕຸກໃໝ່ມາເລີຍ? ຕຸກໃຫຍ່ບໍ່? ເຫັນຢູ່ນີ້ກໍຕອນປົກກະຕິຕອນນັ້ນຂາຍຕຸກໜຶ່ງ 60. ບາດນີ້ເພິ່ນມາຢູ່ບໍ່? ແຕ່ລະທິດ ແຕ່ລະມື້ເພິ່ນມາເລາະຢູ່ບໍ່? ບໍ່ ມີແຕ່ໝົດແລ້ວ ຊຸມຂ້ອຍໄປ ໄປເອົາເອງ ໄປເອົາເອງຢູ່ໂຮງງານ. ເພິ່ນບໍ່ໄດ້ມາເລາະຄືບ້ານເຮົາເນາະ. ໂດຍ. ເລາະ ເພິ່ນກໍເລາະນຳທາງ ເລາະຕາມແຄມທາງ. ບໍ່ມາຮອດໃນພີ້. ໂດຍ. ເຮົາບໍ່ໄດ້ສັ່ງມາຈັກເທື່ອເດ້. ຄືວ່າເລາະ ບາດນີ້ເຮືອນຫຼາຍເຮືອນແຫຼະ ລຸງແກ້ວຕ້ອງບອກເຂົາບາດນີ້. ໂດຍ. ສົມມຸດວ່າເຮືອນແລ້ວເບິດແລ້ວ ບອກໃຫ້ເຂົາມາເລາະ. ໂດຍ. ບາດນີ້ເນາະ. ໂດຍ. ເຮັດອະໄລນ້ອງໄມ້? ເຂົ້າຢູ່ໃນກະບະລົດນີ້ ເບິ່ງຊິຂຶ້ນເອົາໃຫ້ລຸງແກ້ວ. ເຕັ້ນ ເຕັ້ນບໍ່? ດອງຂຶ້ນແລ້ວເນາະ. ເຢ້ ເຢ້ ເພງກໍມ່ວນຊ້ຳເນາະ ເພງກໍໄດ້. ສອບນ້ອຍ ພໍຢູ່ດອກເນາະ. ໂດຍ. 20 ໂລ. ອັນໂຕນີ້ນີ້ ຈັກຂອງໃຜໂຕນີ້ ສາມຊອກ. ໂອ້ເນາະ. ມີຄົນສັ່ງ. ໂອ້. ມີຄົນສັ່ງມາຢູ່ແຖວນີ້ແຫຼະ. ໂອ້ ນ້ອງໄມ້ ນ້ອງໄມ້ກຳລັງດີໃຈ. ເອີຍ ຢາກໃຫ້ນ້ອງໄມ້ໄດ້ຫຼາຍ ໂອ້ຍ ກໍມີຢູ່ ພໍໄດ້ ກິນຫຼາຍມື້ຫຼາຍວັນເນາະ. ແມ່ນ. ໂດຍ. ໄປ ເອົາ ຕຽມກັນໄປ ມີແຕ່ບໍ່ໄດ້ເລື່ອນບາດນີ້ເນາະ. ໂດຍ. ບໍ່ໄດ້ເລື່ອນ ຢືນນີ້ກໍໄດ້ ລຸງຢືນນີ້ໄດ້ ກໍໄດ້ກັບນ້ອງ. ມີແຕ່ວັນຈັນນີ້ປະມານຈັກໂມງລຸງ? ກໍຄືເປັນແຕ່ເຊົ້າເຕີບແລ້ວ ເປັນແຕ່ເຊົ້າ. ສົມມຸດເຈົ້າ ລາວຖ້າເຈົ້າມາມັດແຂນ ຄືເຮົາຂຶ້ນ ຖືວ່າຂຶ້ນແຕ່ເຊົ້າ ແກງຂຶ້ນ ປະມານ 8 ໂມງເຄິ່ງ 9 ໂມງເນາະ 9 ໂມງກໍໄດ້ເນາະ. ໂດຍ. ແລະ ຜ້າຜູກແຂນແມ່ນຫຍັງນະ ມີແລ້ວບໍ່? ບໍ່ທັນມີ. ໃຫ້ເຮົາຊື້ເອົາໂຕເຂົາເຮັດນະບໍ່ມາ? ຊື້ໂຕນັ້ນກໍໄດ້. ກໍບໍ່ຊື້ຫຼາຍດອກເນາະ ໜ້ອຍດຽວເນາະ. ຊື້ມາ ເຂົ້າມາມື້ມັນ ມື້ອື່ນບໍ່? ຮະ? ມື້ອື່ນແລ້ວຊື້ເຂົ້າມາເນາະ. ບໍ່ ເຮົາຊື້ມາມື້ນັ້ນກໍໄດ້. ເອີ ມາເລີຍ ແລະ ເພາະວ່າມັນເປັນ ມັນແລ້ວເບິດເລີຍເດ້ ມີແຕ່ເຮົາມາຜູກຢ່າງດຽວ. ເປັນຫຍັງນິວ? ປານີ້ລຸງແກ້ວໂລເທົ່າໃດປານະ? ໂລ 60. ເຮົາຊິໃຫ້ ເອົາເງິນໃຫ້ເຈົ້າ ຫາລຸງຈັດການເລີຍ ມີຕຽມຖ້າໂລດ ມັນຈັ່ງບໍ່ໄດ້ຖ້າເຮົາຊື້ແນວຢູ່ແນວກິນ. ຊື້ມາເມນູຫຍັງ ກ້ອຍບໍ່ຄື ແລ້ວແຕ່ ປີ້ງ ແລ້ວແຕ່ເຈົ້າ. ໂດຍ. ເທົ່າໃດ? ໂລ 60. ໂດຍ. ໂລ 60 ເຮົາເອົາ 10 ໂລບໍ່? ໂດຍ. 600,000 ເນາະ. ໂດຍ. ມີກະເຫັນວ່າເອົາສ່ຳນັ້ນກະບໍ່ເຫັນເຮົາປີ້ງ ເຮົາກະເອົາຊື້ເຂົ້າປຸ້ນແລ້ວເນາະ. ໂອ້ ໄດ້ບໍ່ ຊື້ເຂົ້າປຸ້ນ ຊື້ເຂົ້າປຸ້ນເຮັດແຈ່ວພັນເນາະ. 10 ໂລຫຼາຍໂພດບໍ່ ຫຼືວ່າແບ່ງເອົາເຂົ້າປຸ້ນນຳ ຫຼືວ່າພໍດີ? ກະພໍດີ 10 ໂລ ເຂົ້າປຸ້ນ ເຂົ້າປຸ້ນຊື້ຈັກໂລເດ້ເນາະ? ເຂົ້າປຸ້ນກະໂລລະ 15 ເນາະ. ເຂົ້າປຸ້ນໂລລະ 15 10 ໂລກະ 150,000. ຊິໄດ້ຕື່ມເງິນເຮົາໃສ່ອີກ ບໍ່ເປັນຫຍັງ ຊື້ຕື່ມໃສ່. ຊໍ້ບໍ່ອັນນະ ຮະ? ພີ່ນ້ອງຈະວ່າຊັ້ນວ່າຊີ້ເດ້ ຈັ່ງໃດວ່ານ້ອງໝາຍລາວໜີກ້ອງໜີຫຍັງ ບໍ່ແມ່ນລູກລາວຊໍ້ ພີ່ນ້ອງເອີຍ. ອັນນະ ແອບຢູ່ ເດັກນ້ອຍບໍ່ສຳບາຍ ຢ້ານເດັກນ້ອຍບໍ່ສຳບາຍ. ແຕ່ເພິ່ນຍັງຈືດໃນທ້ອງໃນໄສ້ມັນນະ ເດັກນ້ອຍເນາະ. ມີແຕ່ເບິ່ງວຽກເນາະ ຫຼືວ່າຫາຊິລຸງແກ້ວຊິໄດ້ເປັນຄົນຈັດການແນວກິນອີກ ພີ່ນ້ອງ. ຕຸສິດຊິເອົາເງິນໃຫ້ລຸງແກ້ວ 600,000 600,000 ມອບໃຫ້ພໍ່ແກ້ວ. ມີແຕ່ ເງິນ 600,000 700,000 ຢູ່ປັນກັນນະພວກ. ສະບາຍດີ. ໂດຍ ສະບາຍດີ. ເອົາວຽງປັນແນວໃດອັນນີ້ນະ ເງິນ 600,000 ນີ້ພານ້ອງໝາຍຂຶ້ນເຮືອນອັນນີ້ນະ. ອໍ ມັນຊິພໍບໍ່ຊັ້ນ ເວົ້າຢູ່ ບໍ່ພໍແຫຼະ ຊິເຮັດໃຫ້ມັນພໍ ເວົ້າກັບລຸງແກ້ວນີ້. ເຮັດໃຫ້ມັນພໍ ເຮັດໃຫ້ມັນພໍຈະໄດ້ ເຮັດໃຫ້ມັນພໍ. ອັນນີ້ເຄື່ອງມາຂຶ້ນເຮືອນບໍ່? ແມ່ນ ເຄື່ອງຊິຕຽມ ຕຽມກັບເຂົ້າແດ່ນີ້ນະ ເອົາເຂົ້າ ເພິ່ນບໍ່ມີເຂົ້າ ເຂົ້າກິນເບິດແລ້ວ. ເຂົ້າສາມສອບກໍມາໃຫ້ບ່າວວຽງແຫຼະພີ່ນ້ອງ. ມີຂອງນ້ອງໝາຍນຳບໍ່? ບໍ່ມີ. ໂອ້ ຂອງນ້ອງຈ້ອຍໄດ໋. ຮະ? ໂດຍ ຂອງນ້ອງຈ້ອຍ. ອໍ ນ້ອງຈ້ອຍ ນ້ອງຈ້ອຍເບິດເລີຍ. ຂອງຈ້ອຍກັບນ້ອງດາວ. ດາວສອບໜຶ່ງ. ນ້ອງດາວກໍບໍ່ແມ່ນດອກ ຂອງຂ້ອຍນະ ຂ້ອຍກິນເຂົ້າຢູ່ຫັ້ນນະ. ເອົາເນາະ. ດຽວຈັ່ງຄ່ອຍວ່າກັນ. ໂອເຄ ໂອເຄ ໂດຍ ສາມສອບພີ່ນ້ອງເອີຍເນາະ. ນີ້ແຫຼະນີ້. ສະບາຍດີນ້ອງຈ້ອຍເນາະ. ເອົາ ເດັກ ເດັກ ພໍແລ້ວຫວາ ເຂົ້າສອງສອບເນາະລູກ. ພໍ ພໍ ມື້ໃດມື້ຂຶ້ນເຮືອນນະ. ໂດຍ ສອບດຽວກໍພໍ ສອບດຽວນີ້ກໍເຫຼືອອີກ. ເອົ້າ ໃຜຊິກິນຫຍັງກໍໄດ້ ຈັກຫຼາຍຄົນເຕີບບໍ່? ຫຼາຍເດ້. ຮະ ນ້ອງຈ້ອຍນີ້ບອກເບິດບ້ານບໍ່? ຮະ ຖາມລົມມາ ຢູ່ໄປກ່ອນ ສອງສອບຫຼືເປັນຫຍັງ? ຕັ້ງແນວຄິດວ່າມີຍາຄູ ຂອງນ້ອງຈ້ອຍຊິເອົາຍາຄູໃຫ້ແມ່. ຮະ ໂອ້ ເປັນຫຍັງນະ? ຕັ້ງສ່ວນລົດໄດ້. ໂອ້ຍ ເປັນຈັ່ງໃດຄືວ່າ ເອົ້າ ຄືວ່າແຊັດລົດຢູ່ນີ້. ໂປກເດ້ນີ້ນະ ບໍ່ວຽງ ແຊັດ ນ້ອງຈ້ອຍ ເຈົ້າເຮັດຫຍັງອັນນີ້? ແວກ ຫຼັກຖານຢູ່ ມີຫຼັກຖານຢູ່ ນີ້ນະ ໂປກເດ້ພີ່ນ້ອງນີ້ນະ. ເດ້ ຄືບໍ່ໃສ່ລໍ້ຫຳ ມັນຍາກ ມັນຍາກ. ເອົາແບກໄປ ມາ ເອົາມາລົມວຽກກັນກ່ອນບາດນີ້. ມີແຕ່ນ້ອງແກ້ວ ເບິ່ງເອົາເງິນໃຫ້ນ້ອງແກ້ວກ່ອນເນາະ ໃຫ້ນ້ອງໝາຍເບິ່ງນຳ. ມີແຕ່ບໍ່ເຂົ້າໃຈຕົວໃດວຽກງານ ເຈົ້າກໍຖາມລຸງເດີ. ເອົາມາພີ້ ເບິ່ງ ດຽວເອົາເງິນໃຫ້ລຸງແກ້ວກ່ອນພີ່ນ້ອງ. ຈັກພໍບໍ່ພໍເດີ ເງິນນີ້ກໍໄດ້. ເຕັ້ນບາສະຫຼົບແລ້ວບັດ ເມົາແລ້ວ ພໍເຕັ້ນບາສະຫຼົບແລ້ວບັດ. ໃສ ພໍຢູ່ບໍ່ 600,000 ບາດນີ້? ໂອ້ຍ ບໍ່ພໍຊ້ຳພີ່ນ້ອງເອີຍ. ບໍ່ພໍຊ້ຳ ຈັບກ້ອງໃຫ້ກ່ອນ ແນະເງິນໃຫ້ກ່ອນ. ເຫຼືອບໍ່? ບໍ່ພໍ ແມ່ນເຫຼືອບໍ່ພໍ. ມາເຂົ້າໃຫ້ກ່ອນເດ້. ຖືກໜ້ອຍໜຶ່ງບໍ່? ມັນລົດຂ້ອຍມັນປຽກເດ້ ຝົນຕົກ. ຂ້ອຍຮອງຢູ່ ຂ້ອຍເອົາແນວຮອງຢູ່. ໂອ້ ຝົນຕົກເຊົ້າເດ້ບໍ່? ບໍ່ໄດ້ປຽກ ທາງພື້ນນະບໍ່ປຽກ ຂ້ອຍຮັບປະກັນໂລດ. ເມື່ອຄືນນີ້ແຮງຂຶ້ນເນາະ. ອ້າວ ເກີນໄປເລີຍ ເອົາໃຫ້ ເອົາໃຫ້ 500. ໂດຍ 500 ກັບ 300,000. ໂດຍ ໃຫ້ລຸງແກ້ວຊື້ ຊື້ປາ ຜັກຫຍ້າຢູ່ພີ້ມີຢູ່ດອກເນາະ. ມີຢູ່ ເນາະ ມີ ບໍ່ບ່ອຍຊື້ດອກ ຂໍແຄ່ນີ້ກໍໄດ້. ມອບໃຫ້ລຸງແກ້ວເດີພີ່ນ້ອງເອີຍ. ເອົາເປັນວ່າຍອດກ້ວຍຍອດອ້ອຍ ສ່ຳນັ້ນກໍໄດ້ເນາະ ໃຫ້ລຸງແກ້ວຫາ ແລ້ວກໍເຮົາກໍຂຶ້ນເປັນວິທີ ແລ້ວກໍມາຢູ່ພີ້ເລີຍບໍ່? ບາດນີ້ນ້ອງໝາຍຊິມາຢູ່ພີ້ເລີຍບໍ່? ເປັນສະມາຊິກບ້ານໃໝ່. ຊິເຮັດຫຍັງບາດນີ້ ມາພີ້ບາດນີ້ເນາະ. ພໍດີລາວມາຢູ່ທັນພໍດີເລີຍ. ທັນຫຍັງລຸງ? ທັນທີ່ກຳລັງຊິຈັດລະບຽບໃໝ່ໃນບ້ານ. ລະບຽບໃໝ່ ຄວບຄຸມໜ່ວຍ ໂດຍນ້ອງດາວຊິເປັນຫົວໜ້າໜ່ວຍ ຄືຈະເປັນນ້ອງຈ້ອຍເປັນຫົວໜ້າໜ່ວຍແຫຼະ. ຂຶ້ນເລກເຮືອນເລກຫຍັງໄດ້ເນາະ. ສຳມະໂນຄົວກໍເຮັດແຕ່ໂຕເອງໂລດເດີ. ໂດຍ ເຮັດ ຍ້າຍມາເຮັດແຕ່ໂຕເອງໂລດ ຊື່ເຈົ້າໂລດ. ຕຽມຊິຂຶ້ນຕົວເລກໃໝ່ ເພາະວ່າອາຍຸເຈົ້າມັນກະເຖິງເຮັດໄດ້ແລ້ວຫວາເນາະລຸງເນາະ. ໄດ້ເຮັດໄດ້ແລ້ວ 18 ປີແລ້ວ. ເຮືອນລາວກໍເຮືອນລາວເອງວ່າຊີ້ເນາະ. ຄືນ້ອງຈ້ອຍຍັງບໍ່ທັນໄດ້. ແບກໄປແລ້ວ. ບາດນີ້ກໍຊິປິດກ້ອງ ແລ້ວກໍຊິຂົນເຄື່ອງຂຶ້ນຊ່ອຍນ້ອງໝາຍກ່ອນບາດນີ້ ເນາະ ພີ່ນ້ອງເອີຍເນາະ. ຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ສູ່ຄູ່ສູ່ຄົນເນາະລຸງແກ້ວເນາະ. ນ້ອງໝາຍມີຫຍັງຊິເວົ້າບໍ່? ອ້າຍຊິປິດກ້ອງແລ້ວ. ຮະ? ຂອບໃຈຜູ້ໃຫຍ່ ແລ້ວກໍຂອບໃຈອ້າຍຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳລວຍເປັນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ. ອ່ະ ປິດກ້ອງກ່ອນພີ່ນ້ອງເອີຍເນາະ ດຽວຈັ່ງລົມກັນອີກ ເອົາຂົນເຄື່ອງຂຶ້ນຊ່ອຍນ້ອງມາຍກ່ອນ. ສະບາຍດີທຸກຄົນ ກະຖືວ່າມື້ນີ້ກະຈົບໄປ ພາລະກິດພານ້ອງມາຍຂົນເຄື່ອງເມືອໄວ້ເຮືອນ ເຄື່ອງຂອງທີ່ລາວຊິຂຶ້ນເຮືອນເນາະ ມີຖ້ວຍບ່ວງ ມີຫຍັງຕ່າງໆ ຫັ້ນແຫຼະພີ່ນ້ອງ ຄືວ່າຍັງຂາດຫຼາຍນະ ເວົ້າງ່າຍໆຊະ ຍັງຂາດຫຼາຍຢ່າງອີ່ຫຼີ ເຄື່ອງທີ່ນ້ອງມາຍຊິດຳລົງຊີວິດຫັ້ນນະພີ່ນ້ອງ ແບບປະຈຳວັນຫັ້ນນະ ແບບຫວດເຂົ້າກັບໝໍ້ໜຶ້ງນີ້ກະຍັງບໍ່ມີພີ່ນ້ອງ ຍັງບໍ່ມີ. ຕູ້ສິດກໍໄດ້ແນະນຳເພິ່ນແລ້ວເນາະ. ອ່ະ ໂອເຄ ທຸກຄົນເນາະ ກະນີ້ແຫຼະ ເກີດເປັນມະນຸດ ມັນກະບັນຫາແຕ່ລະຄົນມັນຫາກມີເບິດດອກເນາະ ຕັ້ງແຕ່ມັນຊິນ້ອຍຊິຫຼາຍ ຄົນລວຍ ຄົນຈົນ ຄົນທຸກ ມີເບິດ ຕ່າງແຕ່ວ່າເຮົາແຕ່ລະຄົນທີ່ເຈີຊິສູ້ກັບມັນໄປໄດ້ຮອດສ່ຳໃດເນາະ ຊິສູ້ ຕ້ອງສູ້ກັບມັນໃຫ້ໄດ້. ນ້ອງມາຍກໍເຊັ່ນກັນ ຕູ້ສິດກໍມີຄືກັນ ບັນຫາມີເບິດ ແຕ່ລະຄົນນະມີເບິດ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຝາກເງິນຝາກຄຳມາຊ່ອຍ ເພິ່ນກໍມີຄືກັນເນາະ. ສຸດທ້າຍນີ້ ຕູ້ສິດກໍຂໍຂອບໃຈເນາະ ຂອບບຸນຂອບຄຸນພໍ່ຮັກແມ່ຮັກທີ່ຢູ່ທາງອາເມລິກາ ແລະກະເອື້ອຍຮັກອ້າຍຮັກ ບໍ່ວ່າຊິເປັນພໍ່ສອນເພັດເນາະ ແລະກະພໍ່ອີກຜູ້ໜຶ່ງເພິ່ນບໍ່ປະສົງອອກນາມ ພີ່ນ້ອງເອີຍເນາະ ທີ່ເຮືອນນ້ອງມາຍນີ້ເນາະ ແລະກະພີ່ຊາລາ ຫຼືວ່າເອື້ອຍຊາລາເນາະ ແລະກະພີ່ອອດຂອງຕູ້ສິດທີ່ເພິ່ນຢູ່ຄຽງຂ້າງມາຈົນເຖິງປັດຈຸບັນເນາະ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີທີ່ເຊື່ອໃຈໃນໂຕຂອງຕູ້ສິດ ແລະກະມອບໃຫ້ຕູ້ສິດເຮັດພາລະກິດເນາະ ຊ່ອຍເຫຼືອນ້ອງມາຍໃຫ້ມີເຮືອນມີດິນ ມີໄຟຟ້າ ມີນ້ຳໃຊ້ ຈົນເຖິງປັດຈຸບັນນີ້. ຂໍໃຫ້ທັງພໍ່ ທັງແມ່ ທັງເອື້ອຍ ທັງອ້າຍ ທີ່ຢູ່ທາງອາເມລິກາ ຂໍໃຫ້ໄດ້ບຸນກຸສົນຫຼາຍໆເດີ ມີຄວາມສຸກຫຼາຍໆ ຂໍໃຫ້ໄດ້ຄືນໄປຮ້ອຍເທົ່າພັນເທົ່າ ຂໍໃຫ້ມີຄວາມສຸກເນາະ. ຈັກຊິປຽບທຽບໃສ່ຫຍັງ ຈັກຊິອວຍພອນແບບໃດ ຕູ້ສິດກໍອວຍພອນບໍ່ເກັ່ງ ແລະກໍ FC ເບິດສູ່ຄູ່ສູ່ຄົນເຊັ່ນກັນເນາະ. ຕູ້ສິດຄິດຮອດຫຼາຍພີ່ນ້ອງ ເຖິງຊິບໍ່ໄດ້ຖ່າຍຄລິບເນາະ ແຕ່ກໍຄິດຮອດ ຢາກຖ່າຍຢູ່ ແຕ່ວ່າມັນຍາກນຳວຽກນຳງານພີ່ນ້ອງເອີຍເນາະ. ຕອນນີ້ກໍກຳລັງເດີນທາງກັບເດີພີ່ນ້ອງເດີ. ຈັ່ງໃດກໍພໍ້ກັນຄລິບຕໍ່ໄປພີ່ນ້ອງ ຄິດຮອດຫຼາຍໆ. ຂໍໃຫ້ທຸກຄົນສະບາຍດີເດີພີ່ນ້ອງ ສຸກກາຍສຸກໃຈພີ່ນ້ອງ ສູ້ໆເບິດທຸກຄົນເນາະ. ບັນຫາຊີວິດນະ ມັນກໍມີເບິດຫັ້ນແຫຼະເນາະ ທຸກຄົນເນາະ. ຕູ້ສິດກໍເຊັ່ນກັນ ຕູ້ສິດກໍຊິສູ້ຄືກັນພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີທຸກຄົນ ບາຍບາຍເນາະ.